ສະບາຍດີທຸກຄົນ, ມື້ນີ້ເນາະ ເຮົາຈະມາທຳການຂາຍຫຼຽນ USDT ພາຍໃນໂບຣກຂອງ Coin Option ເນາະ. ກ່ອນອື່ນໃຫ້ທຸກຄົນເນາະ ຍ້າຍຫຼຽນຈາກ Real Account ມາຍັງ Wallet ເດີທຸກຄົນເດີ. ຕົວນີ້ແມ່ນເຮົາຍ້າຍແລ້ວແຫຼະເນາະ. ຫຼັງຈາກຍ້າຍຫຼຽນໄປ Wallet ແລ້ວ ໃຫ້ທຸກຄົນເຂົ້າໄປທີ່ P2P ເນາະ ແລ້ວກະມັນຈະມາເດ້ງໜ້ານີ້ເນາະ ມີການຊື້ ແລ້ວກະຂາຍເລດເງິນເນາະ. ເຮົາກໍກົດຂາຍໄປເລີຍທຸກຄົນ ແລ້ວກະເລືອກຮ້ານເນາະ ເລືອກຮ້ານຄ້າທີ່ວ່າໃຫ້ເລດສູງທີ່ສຸດ ມັນຈະຢູ່ເທິງເດີທຸກຄົນເດີ. ໃຫ້ລາຄາສູງເນາະ ຕໍ່ຫຼຽນເນາະ 25,000 ກີບເນາະ. ເຮົາກໍເລືອກຮ້ານຕົວນີ້ໄປເລີຍທຸກຄົນ. ໂອເຄ ກົດຂາຍເລີຍເນາະ ກົດຂາຍ USDT ເລີຍທຸກຄົນ ຢູ່ຂ້າງຂວາມືເນາະ. ແລ້ວມາຮອດໜ້ານີ້ແລ້ວ ເຮົາຈະໃສ່ລາຄາເງິນເປັນເງິນກີບ ຫຼືວ່າເງິນຫຼຽນກໍໄດ້ເນາະ ຕາມຈຳນວນທີ່ເຮົາຕ້ອງການຈະຂາຍເນາະ. ໂອເຄ ໃນຕົວນີ້ເຮົາໃສ່ 300,000 ກີບ ແລ້ວກໍກົດ ມັນຈະມາເດ້ງທີ່ໜ້າແຊັດເນາະ ລະຫວ່າງຮ້ານຄ້າກັບເຮົາ ຫຼືວ່າເຮົາກັບຮ້ານຄ້າເນາະ. ກະຄືເກົ່າເນາະ ກະຖາມຮ້ານຄ້າໄປວ່າພ້ອມບໍ່ ແລ້ວກະລໍຖ້າໃຫ້ຮ້ານຄ້າຕອບເທົ່ານັ້ນເນາະ ປະມານ 3 ຫາ 5 ນາທີເນາະ. ຫຼັງຈາກຮ້ານຄ້າຕອບມາພ້ອມແລ້ວ ແລ້ວເຮົາກະສົ່ງ QR ໄປໃຫ້ເຂົາເລີຍເນາະທຸກຄົນເນາະ. ເລືອກ QR code ເນາະທຸກຄົນ ສົ່ງໄປໃຫ້ເລີຍເນາະ. ສົ່ງ QR code ໄປແລ້ວ ແລ້ວກະລໍຖ້າຕັ້ງແຕ່ຮ້ານຄ້າເນາະ ທຳການໂອນເງິນໃຫ້ເຮົາເນາະ ເຮັດທຸລະກຳການໂອນເງິນຮ່ວມກັນເນາະທຸກຄົນ. ຕົວນີ້ຖືວ່າປອດໄພເດີທຸກຄົນເດີ ສຳລັບໂບຣກຕົວນີ້ເນາະ ເພາະເຮົາເຄີຍຊື້ຂາຍມາກະເປັນປະຈຳຢູ່ເນາະທຸກຄົນ. ໃຫ້ທຸກຄົນລໍຖ້າເນາະ ບໍ່ດົນເນາະ. ເຫັນບໍ່ທຸກຄົນ ຮ້ານຄ້າເພິ່ນຈະໂອນເງິນມາໃຫ້ເຮົາສຳເລັດແລ້ວເນາະ. ແລ້ວໃຫ້ເຮົາກົດໄປທີ່ Make Payment ຢູ່ຂ້າງຂວາມືສຸດເດີທຸກຄົນເດີ. ຫຼັງຈາກຫັ້ນກະເປັນທີ່ຮຽບຮ້ອຍເນາະ ສຳລັບການຂາຍຫຼຽນ USDT ໃນໂບຣກຂອງ Coin Option ກະງ່າຍໆພຽງສ່ຳນີ້ເນາະທຸກຄົນເນາະ. ທຸກຄົນສາມາດຊື້ ແລະກະຂາຍເທຣດໄດ້ງ່າຍໆສະບາຍໆເລີຍເນາະ ບໍ່ໄດ້ຜ່ານບຸກຄົນທີສາມໃດໆເນາະທຸກຄົນເນາະ. ຖືວ່າປອດໄພ ແລະກະງ່າຍວ່ອງໄວ. ຫຼັງຈາກເຮົາຂາຍຫຼຽນເປັນທີ່ຮຽບຮ້ອຍແລ້ວ ຕ້ອງການຈະຊື້ໃໝ່ອີກກໍໄດ້ເນາະທຸກຄົນ. ຫຼຽນໃນ Wallet ເຮົາກໍຈະລົດລົງໄປເນາະ ຕາມຈຳນວນທີ່ເຮົາຂາຍເນາະທຸກຄົນເນາະ. ຂອບໃຈທຸກຄົນເນາະທີ່ເຂົ້າເບິ່ງເນາະ. ຢ່າລືມກົດໄລ ກົດແຊເນາະ ເພື່ອວ່າໃຫ້ຜູ້ອື່ນໃຫ້ໝູ່ເບິ່ງນຳ ເພື່ອເປັນປະໂຫຍດເນາະທຸກຄົນ. ຂອບໃຈ ແລະ ພົບກັນໃນຄລິບຕໍ່ໄປ. ຂອບໃຈຫຼາຍໆເດີ.